ການຮຽກສິນທົດແທນຈາກປະກັນຊີວິດເງິນກູ້. ປະກັນຊີວິດເງິນກູ້ ຄືຜະລິດຕະພັນໜຶ່ງຂອງສະຖາບັນການເງິນຈຸລະພາກທີ່ຮັບເງິນຝາກເອກພັດທະນາ ໂດຍຮ່ວມມືກັບບໍລິສັດອາລີອັນສ໌ປະກັນໄພລາວ ໂດຍມີຈຸດປະສົງໃນການຊ່ວຍເຫຼືອຄອບຄົວຂອງຜູ້ກູ້ຢືມ ໃນເວລາທີ່ຜູ້ກູ້ຢືມ ຫຼື ຜູ້ທີ່ຖືກກຳນົດໃຫ້ຮັບສິດຜົນປະໂຫຍດໄດ້ເສຍຊີວິດລົງ. ແລະ ນີ້ຄືຂັ້ນຕອນການຮຽກສິນທົດແທນຈາກປະກັນຊີວິດເງິນກູ້. ພຽງແຕ່ນຳເອົາໃບຢັ້ງຢືນການເສຍຊີວິດ ພ້ອມທັງກັອບປີ້ບັດປະຈຳຕົວຜູ້ກູ້ຢືມ ແລະ ຜູ້ທີ່ຖືກກຳນົດໃຫ້ໄດ້ຮັບສິດຜົນປະໂຫຍດ ແລ້ວນຳມາໃຫ້ກັບພະນັກງານສະຖາບັນການເງິນຈຸລະພາກທີ່ຮັບເງິນຝາກເອກພັດທະນາ ເພື່ອປະກອບແບບຟອມສະເໜີຮຽກສິນທົດແທນ. ເທົ່ານີ້ກໍຖືວ່າສຳເລັດ. ໃນກໍລະນີບໍ່ມີບັດປະຈຳຕົວ, ສາມາດກັອບປີ້ສຳເນົາຄົວມາຍື່ນແທນໄດ້, ພ້ອມທັງນຳໃບຢັ້ງຢືນຈາກນາຍບ້ານ ຫຼື ໃບຢັ້ງຢືນຈາກຜູ້ທີ່ສາມາດຢັ້ງຢືນຄ້ຳປະກັນໃຫ້ໄດ້ມາແທນ. ເທົ່ານີ້ກໍສາມາດປະກອບແບບຟອມ ແລະ ສະເໜີຮຽກສິນທົດແທນໄດ້ແລ້ວ. ແລະ ໄລຍະການດຳເນີນການປົກກະຕິໃຊ້ເວລາຢູ່ 10 ວັນ ແລະ ເງິນທີ່ໄດ້ຮັບຈາກປະກັນຊີວິດເງິນກູ້ ແມ່ນສາມາດນຳໃຊ້ໄດ້ຕາມປະສົງຂອງຜູ້ກູ້ຢືມ ຫຼື ຜູ້ທີ່ຖືກກຳນົດໃຫ້ຮັບສິດຜົນປະໂຫຍດ, ບໍ່ວ່າຈະເປັນການນຳໃຊ້ໃນງານສົບ ຫຼື ນຳໄປດຳເນີນທຸລະກິດຕ່າງໆ. ບໍ່ມີໃຜຕ້ອງການເສຍຊີວິດ, ແຕ່ການມີປະກັນຊີວິດໄວ້ກໍເພື່ອຄອບຄົວຜູ້ຢູ່ເບື້ອງຫຼັງຂອງເຮົາ. EMI ເພາະໜ້າທີ່ຂອງພວກເຮົາແມ່ນການເບິ່ງແຍງທ່ານ ແລະ ຄອບຄົວຂອງທ່ານ.